ວັນນີ້ເຮົາມາທຳເມນູຊູຊິປາກະພົງກິນກັນເພື່ອນໆ. ຊູຊິປາກະພົງແຊບຫຼາຍເມນູແບບນີ້ພີ່ນ້ອງ. ຂັ້ນຕອນແລກເຮົາກໍເອົາເຄື່ອງແກງມາຜັດໜ້າໃສ່ກັບກະທິກ່ອນ, ຜັດຈົນກວ່າມັນຈະຫອມໆ ແລ້ວເຮົາກໍເອົາກະທິລົງມາຜັດໃສ່ກັນ, ຜັດໄປເລື້ອຍໆ ພີ່ນ້ອງ ຈົນກວ່າວ່າເຄື່ອງແກງກັບກະທິມັນຫອມ ມັນກົມກ່ຽວເຂົ້າກັນສາກ່ອນ. ເຮົາເອົາໃບມະກູດລົງໄປ ແລ້ວກໍປຸງລົດໄປດ້ວຍ, ເຕີມກະທິລົງໄປດ້ວຍ ແລ້ວກໍປຸງລົດໄປດ້ວຍ ກະວ່າໃຫ້ມັນພໍດີ ກ່ອນເຮົາຊິເອົາປາລົງມາເນາະ. ສ່ວນປາກະພົງແມ່ນເຮົາຫັນເປັນຕອນເປັນຊິ້ນ ສັບນ້ຳອອກມ້ຽນລຽບຮ້ອຍພີ່ນ້ອງ. ປຸງລົດກໍບໍ່ມີຫຍັງຫຼາຍພີ່ນ້ອງ, ມີເກືອ ມີນ້ຳຕານ ແລ້ວກໍອາຍິໂນໂມໂຕະເອົາມາໃສ່ ພໍພີ່ນ້ອງ, ບໍ່ຕ້ອງປຸງຫຼາຍ. ຖ້າຢາກເຕີມ ເຕີມນ້ຳປາໜ້ອຍໜຶ່ງ ໃຫ້ມັນຫອມ ມີກິ່ນຫອມຂອງນ້ຳປາເນາະ, ດັບກິ່ນຄາວຂອງປາໄດ້. ຫຼັງຈາກນັ້ນເຮົາກໍເອົາປາລົງມາໃສ່. ປານີ້ ສ່ວນປານີ້ເອົາແຕ່ເນື້ອມັນເດີພີ່ນ້ອງເດີ, ເປັນຊິ້ນເປັນຊິ້ນ ສວຍໆ ງາມໆ ເລີຍ. ເປັນອີກໜຶ່ງເມນູທີ່ແສນຈະອະລ່ອຍພີ່ນ້ອງ, ກິນກັບເຂົ້າສວຍກໍແຊບ, ກິນກັບເຂົ້າໜຽວກໍໄດ້ພີ່ນ້ອງ, ແຊບຫຼາຍ. ທຸກຄົນຕ້ອງຊອບເມນູນີ້ ຊູຊິ. ບາງຄົນເຂົາກໍເອົາຊູຊິປານະ ປາທູເນາະ, ບາງຄົນເຂົາກໍເອົາຊູຊິປາກະພົງ, ບາງຄົນກໍຊູຊິປານິນ, ປາຫຍັງກໍໄດ້ໝົດພີ່ນ້ອງ.